ສະບາຍດີ, ມື້ນີ້ເຮົາຈະມາສອນວິທີໃນການເຊື່ອມຕໍ່ຟັງຊັນການໃຊ້ງານເນາະ ຂອງພວກ AirPods ທັງຫຼາຍແຫຼະທີ່ວ່າມີໃນຮ້ານ ທັງເປັນແບບລະບົບ iOS ທີ່ເປັນພວກ iPhone, iPad, iMac ທີ່ເປັນໄຟຂອງ Apple ເນາະ ແລ້ວກະຈະເປັນໂຕນີ້ກະຄືຂອງ Android ອາດຈະເປັນ Samsung, Oppo, Vivo, Xiaomi ນູ້ນນັ້ນນີ້ເນາະ ທີ່ເປັນຝັ່ງຂອງ Android ວ່າທັງສອງນີ້ວິທີໃນການເຊື່ອມຕໍ່ ແລ້ວກະຟັງຊັນມັນຊິເປັນແບບໃດແດ່ເນາະ. ເຊິ່ງທັງສາມໂຕນີ້ເນາະ ທີ່ທຸກຄົນເຫັນຕອນນີ້ ກະຄືມັນຊິເຊື່ອມຕໍ່ແບບດຽວກັນເບິດເລີຍ ແລ້ວເຮົາຈະມາສອນວິທີການເຊື່ອມຕໍ່ກັນໄດ້ເລີຍເນາະທຸກຄົນ. ຕອນນີ້ດຽວເຮົາຈະມາສອນວິທີໃນການເຊື່ອມຕໍ່ແບບລະບົບ iOS ກ່ອນເດີ. ໂອເຄ ເຂົ້າມາທຳອິດ ຖ້າເປັນລະບົບ iOS ເນາະ ໃຫ້ເຮົາເລື່ອນມາໝ່ອງນີ້ ເປີດ Bluetooth ເຊື່ອມຕໍ່ Wi-Fi ຮຽບຮ້ອຍເບິດລະ. ທີ່ສຳຄັນເນາະ ຖ້າວ່າເຮົາແກະເຄື່ອງມາໃໝ່ເນາະ ຢ່າລືມເດີ ມັນຊິມີຊິວໝ່ອງນີ້ ໃຫ້ເຮົາແກະຊິວອອກກ່ອນທຸກໆຄັ້ງ. ຖ້າບໍ່ແກະຊິວເນາະ ມັນຊິບໍ່ສາມາດເຊື່ອມຕໍ່ໄດ້ທັງສອງອັນເລີຍ. ໂອເຄ ແປັບໜຶ່ງ ໂອເຄ. ຖ້າວ່າເຮົາແກະແລ້ວເນາະ ເຮົາຍັດໂຕ AirPods ເຂົ້າໄປໃນເຄື່ອງຄືນ. ແຕ່ວ່າກ່ອນອື່ນ ເຮົາຈະອະທິບາຍໃຫ້ທຸກຄົນເບິ່ງກ່ອນເນາະ ສຳລັບຄົນທີ່ບໍ່ເຄີຍໃຊ້ແບບໃຊ້ຟັງ Bluetooth ເລີຍ ກໍຄືໂຕເຄື່ອງມັນນີ້ເນາະ ປຽບສະເໝືອນໂທລະສັບຂອງເຮົາ ໂຕນີ້ປຽບສະເໝືອນ power bank. ໂຕນີ້ເວລາແບັດມັນຈະເບິດເນາະ ຟັງ 3 ຫາ 4 ຊົ່ວໂມງ ແບັດມັນຈະເບິດ ເຮົາກໍພຽງແຕ່ປົງປຶບ ວ່າແຕ່ມັນກໍຊິສາກໃຫ້ ເຊິ່ງໂຕນີ້ເນາະ ເທື່ອມັນຊິສາມາດໂດຍລວມແລ້ວປະມານຢູ່ທີ່ສາກໂຕ AirPods ນັ້ນໄດ້ປະມານ 5 ຫາ 7 ຄັ້ງເລີຍ. ໂຕນີ້ຈັ່ງຊິແບັດມັນຈັ່ງຊິໄປເບິດ ຖ້າແບັດເບິດປັບ ເຮົາກໍຊຸບໃສ່ສາກໃໝ່. ໂອເຄ ມາເປີດ Bluetooth ໝ່ອງນີ້ຂອງໂທລະສັບຂອງເຮົາ ຫຼືວ່າ iPad. ຫຼັງຈາກນັ້ນເປີດຝາໂຕນີ້ໃກ້ໆກັບ iPad ຂອງເຮົາ ບໍ່ຄວນເປີດໄກ. ຫຼັງຈາກນັ້ນມັນຈະເດັ່ນມາ ໃຫ້ເຮົາຄລິກເຊື່ອມຕໍ່ ແລ້ວກໍຈະບີບປຸ່ມຫຼັງນີ້ເລີຍ ທຸກອັນເນາະ ທີ່ເປັນສາມອັນນັ້ນ ທີ່ເປັນຊົງສະໄຕລ໌ AirPods ມັນຈະເຊື່ອມຕໍ່ແບບດຽວກັນເບິດເລີຍ. ແລ້ວກະຫຼັງຈາກນັ້ນມັນຈະບອກວ່າກຳລັງເຊື່ອມຕໍ່ ເຮົາກໍປ່ອຍ ມັນຊິຂຶ້ນມາສີຂາວໝ່ອງນີ້ໃຫ້ເຮົາ. ຫຼັງຈາກນັ້ນມັນກະຮຽບຮ້ອຍເລີຍ ດຳເນີນຕໍ່ ກໍຊິບອກແບັດເປີເຊັນຕ່າງໆ ໃນຕອນນີ້ ເຮົາກໍຈັບເພິ່ນອອກມາຈັ່ງຊີ້ ຟັງໄດ້ເລີຍເນາະ. ນີ້ກໍຄືເບື້ອງຕົ້ນ ສາມາດຟັງໄດ້ເລີຍ. ຈາກນັ້ນເຮົາກໍມາເບິ່ງຟັງຊັນໃນລະບົບຂອງ iOS ເນາະ ວ່າຈະມີຫຍັງແດ່. ເຂົ້າມາກໍຄືໃນຕັ້ງຄ່າຂອງເຮົາ ແລ້ວກໍເຂົ້າມາໝ່ອງທີ່ Bluetooth Bluetooth ໂຕນີ້ເນາະ ກໍຄືເຮົາຈະເຫັນວ່າມັນຊິມີຄຳວ່າເຊື່ອມຕໍ່ຢູ່. ໂຕນີ້ໃຫ້ເຮົາຄລິກໃສ່ໝ່ອງຕົວ I ເດີທຸກຄົນ ປຶບ ແລ້ວມັນຊິຂຽນຄຳວ່າຊື່. ໂຕນີ້ເຮົາສາມາດປ່ຽນຊື່ເອງໄດ້ເລີຍ ວ່າເຮົາຢາກຈະໃສ່ຊື່ເປັນຊື່ຫຍັງ ກໍສາມາດເຮັດໄດ້. ມາສ່ວນທີສອງກໍຄືຟັງຊັນຕັດສຽງລົບກວນ ແລ້ວກໍປິດ ແລ້ວກໍຟັງສຽງພາຍນອກ. ຕັດສຽງລົບກວນກໍຄືມັນຈະລັອກສຽງຂ້າງນອກເຂົ້າມາໃນຫູເຮົາ ເຊິ່ງຟັງຊັນນີ້ເນາະ ກໍຄືມັນຈະໄດ້ໜ້ອຍໜຶ່ງເດີທຸກຄົນ ຈະບໍ່ໄດ້ຫຼາຍໆ. ແລ້ວກໍຕໍ່ມາກົດຊ້າຍຂວາ ເວລາທີ່ເຮົາຈະຄລິກໝ່ອງນີ້ທຸກຄົນ ໝ່ອງນີ້ສອງອັນ ຄລິກຊ້າຍຫຼືຂວາ ເພື່ອທີ່ເຮົາຈະຢຸດເພງ ແລ່ນເພງໂນ່ນນັ້ນນີ້ ກໍຄືຕົວຈັບໃບຫູ ແລ້ວກໍສາມາດລະບຸໃນຕຳແໜ່ງໄມໂຄຣໂຟນຫຍັງຕ່າງໆໄດ້. ເຊິ່ງໂຕນີ້ເນາະ ມັນຈະມີ ຖ້າເປັນໂຕຂອງງານແທ້ຂອງໂຮໂຄ ມັນຈະມີບາງລຸ້ນເນາະ ກໍຄືຖ້າວ່າເປັນລຸ້ນນີ້ ມັນຈະມີລະບົບຂອງ GPS ນຳ ຊັບພອດຂອງໄຟມາຍ ຄົ້ນຫາສັນໂຕນີ້ ທີ່ເຮົາຈະເຫັນວ່າມັນຈະຢູ່ໝ່ອງໃດ ທຸກຄົນເຫັນເລີຍວ່າ ເຮົາຈະນຳຫາເຫັນນຳທາງໄດ້ເລີຍວ່າ ເຮົາຢາກ ເວລາເຮົາເຮັດເສຍ ຫຼືວ່າຄົນອື່ນຢືມໄປໂນ່ນນັ້ນນີ້ ຖ້າມັນເຊື່ອມຕໍ່ໃນລະບົບ iCloud ແລ້ວ ມັນກະຈະນຳທາງໃຫ້ເຮົາໄດ້ງ່າຍຂຶ້ນ ຫຼືວ່າເຮົາຈະເບິ່ງເສັ້ນທາງກໍໄດ້. ຄືສຽງເນາະທຸກຄົນ ມັນກໍຈະດັງໃຫ້ເຮົາເລີຍ. ນີ້ ຈະໄດ້ຍິນສຽງຕາມນີ້ເລີຍ ກໍຈະບໍ່ແຮງເນາະທຸກຄົນ ປະມານໜຶ່ງ ແລ້ວກໍມີລະບົບນຳທາງນຳ. ໂຕນີ້ກໍມີແຕ່ປິດອອກ ເຊິ່ງເຮົາຕ້ອງມີເປັນລະບົບຂອງ iOS ເທົ່ານັ້ນ ເຮົາຈະສາມາດເຮັດໄດ້. ມາສ່ວນເປັນຟັງຊັນທີສອງ ເວລາທີ່ເຮົາຈະແລ່ນເພງເນາະ ຕ່າງໆ ສົມມຸດວ່າເຮົາຈະເຮັດໂຕນີ້ ເບິ່ງໜັງໂຕນີ້ ທຸກຄົນເບິ່ງເດີ ມັນຊິມີເຊັນເຊີໝ່ອງນີ້ເນາະ ໃຫ້ເຮົາຄລິກໃສ່ ຄລິກບາດໜຶ່ງມັນຈະຢຸດ ຄລິກບາດໜຶ່ງມັນຈະແລ່ນ ຄລິກສອງບາດ ໜຶ່ງ ສອງ ມັນຈະຖັດເພງ ມັນຈະຖັດເພງໄປ ຫຼືວ່າເລື່ອນແນວອື່ນໄປ. ຖ້າເຮົາຄລິກສາມບາດ ໜຶ່ງ ສອງ ສາມ ມັນຈະກັບມາຄືນໃນໂຕນີ້ເລີຍ. ເຊິ່ງໂຕນີ້ເນາະ ເຮົາສາມາດຕັ້ງຄ່າວ່າເຮົາຢາກຈະຄລິກໄປຈັກອັນ ຫຼືວ່າດິງຟັງຊັນໃນແຕ່ຕາມລະບົບຂອງ iOS ໄດ້ເລີຍ. ວິທີໃນການເຊື່ອມຕໍ່ ແລະ ກໍຟັງຊັນຂອງ AirPods ເນາະ. ແລ້ວເຮົາມາເບິ່ງກັນເລີຍວ່າວິທີທີສອງທີ່ເປັນໃນການເຊື່ອມຕໍ່ຟັງຊັນໃນ Android ມັນຈະມີຫຍັງແດ່. ໂອເຄ Android ເນາະທຸກຄົນ ກໍຄືທຳອິດເລີຍ ໃຫ້ເຮົາເຂົ້າມາໝ່ອງຕັ້ງຄ່າຂອງໂທລະສັບກ່ອນ. ຫຼັງຈາກນັ້ນເນາະທຸກຄົນ ເຂົ້າມາຕັ້ງຄ່າໃນໂທລະສັບແລ້ວ ໃຫ້ເຮົາເລື່ອນເຂົ້າຫາເປັນ Bluetooth ເນາະ. ຂົ້າມາໝ່ອງບລູທູດ ຄລິກໃສ່ເປີດບລູທູດກ່ອນ. ຫຼັງຈາກທີ່ເຮົາເປີດບລູທູດແລ້ວເນາະ ໃຫ້ເຮົາເປີດຝາຂອງແອພອດຂຶ້ນມາ ແລ້ວກະຈະໃຫ້ມັນຊິງເຂົ້າຫາກັນ. ເດີທຸກຄົນ ເຮົາກະເລື່ອນຕາມຫາແບບນີ້ໄດ້ເລີຍ. ເຮົາກະຈະເຫັນໝ່ອງທີ່ອຸປະກອນທີ່ໃຊ້ໄດ້ເປັນໂຮໂກ້ DS08 ໂປຣ. ເຮົາກະຄລິກເຊື່ອມຕໍ່ໄດ້ເລີຍທຸກຄົນ. ແລ້ວກະປ່ອຍມັນຄາວໜຶ່ງເນາະ ວ່າມັນຊິເຊື່ອມຕໍ່ໃຊ້ເວລາປະມານເທົ່າໃດ. ເຊິ່ງໂຕນີ້ກະຊິແລ້ວແຕ່ຕາມໂທລະສັບເລີຍ ບາງໂທລະສັບກະຊິໃຊ້ເວລາດົນປະມານໜຶ່ງ ບາງໂທລະສັບກະຊິຕຶ້ງບາດດຽວໄດ້ເລີຍ ຕາມທີ່ວ່າສັນຍານຂອງໂທລະສັບເນາະ ໂຕນີ້. ໂອເຄ ກຳລັງຈັບຄູ່. ໂອເຄ ຫຼັງຈາກຈັບຄູ່ຮຽບຮ້ອຍແລ້ວ ເຂົ້າມາເບິ່ງໝ່ອງນີ້ ມັນຈະບອກວ່າເຊື່ອມຕໍ່ໄດ້ແລ້ວ ການໂທ ການສື່ສານ ແບັດເຕີຣີຕອນນີ້ມີ 100%. ໃຫ້ເຮົາຄລິກໝ່ອງກາລູກສອນ ຫຼືວ່າໂຕ I ເນາະ ຄລິກໃສ່ ປັບ ຕອນນີ້ເນາະ ສາມາດເຮົາປ່ຽນຊື່ເອງໄດ້ ໃນລະບົບແອນດຣອຍ ປ່ຽນຊື່ເອງໄດ້ ເຮົາຢາກໃສ່ຊື່ຫຍັງກໍໄດ້. ສອງ ກໍຄືເລືອກຈັບຄູ່ ແລ້ວກະສາມາດເປີດການໂທ ເປີດການຊື່ ສຽງຂອງຊື່ ໃນລະບົບ AAC ກໍຄືຕົວຈັບໃບຫູຫຍັງຕ່າງໆ ຄຸນນະພາບສູງແຫຼະ ໃຫ້ເຮົາເປີດໄວ້. ຟັງຊັນມັນຈະມີແຕ່ເທົ່ານີ້ເນາະ ແອນດຣອຍ. ຫຼັງຈາກນັ້ນເຮົາກໍພຽງແຕ່ຈັບຕົວແອພອດຂຶ້ນມາ ແລ້ວກໍສາມາດຟັງໄດ້ເລີຍເນາະທຸກຄົນ. ແລ້ວເຂົ້າມາເບິ່ງຢູທູບ. ວ່າເວລາທີ່ເຮົາຈະຄລິກແລ່ນເພງ ຢຸດເພງຕ່າງໆ ມັນຊິໃຊ້ໄດ້ບໍ່? ໂອເຄ ມາເບິ່ງຕົວນີ້ ໃສ່ຕົວນີ້ເລີຍເນາະ ໃນຊ່ອງຂອງເຄດປາກເຊເດີທຸກຄົນ. ຫຼັງຈາກນັ້ນແລ້ວມາລຽນເບິ່ງເດີວ່າເວລາທີ່ເຮົາຈະແຕະມັນຈະເປັນຈັ່ງໃດ. ແຕະບາດໜຶ່ງ ຈະຢຸດເນາະທຸກຄົນ. ແຕະອີກບາດໜຶ່ງ ກໍຈະເປີດ. ໃນເວລາແຕະສອງບາດ ໜຶ່ງ ສອງ ມັນກໍຈະຖັດໄປເນາະ. ເວລາແຕະຄືນສາມບາດ ໜຶ່ງ ສອງ ສາມ ກໍຈະກັບມາໝ່ອງເກົ່າຄືນນັ້ນເອງເນາະ. ຈະເປັນວິທີຄືກັບ iOS ເລີຍ ທີ່ຈະກະຊຳຕໍ່. ສ່ວນຟັງຊັນໃນ Find My ຫຼືວ່າຄົ້ນຫາຕົວຈັບແອພອດຂອງເຮົາເນາະ ເຊິ່ງລະບົບແອນດຣອຍຕົວນີ້ຍັງບໍ່ທັນມີເດີທຸກຄົນ. ໂອເຄ ວິທີໃນການເຊື່ອມຕໍ່ທັງສາມອັນທີ່ເຮົາຍົກມານີ້ກະຈະຄືກັນເລີຍເນາະ. ສ່ວນທີ່ເປັນບລູທູດແນວອື່ນ ເຮົາຈະມາຣີວິວໃຫ້ເບິ່ງອີກເດີທຸກຄົນ. ໂອເຄ ສຳລັບຄລິບນີ້ ສະບາຍດີຈ້າ.